ໄດ້ມີການສຳມະນາສ້າງຄວາມເປັນຜູ້ນຳໃຫ້ແກ່ໄວໜຸ່ມປະຈຳປີ 2025 ເພື່ອເປັນການສ້າງແຮງບັນດານໃຈໃຫ້ແກ່ໄວໜຸ່ມລາວຄົນຮຸ່ນໃໝ່ ທີ່ຄະນະເສດຖະສາດ ແລະ ບໍລິຫານທຸລະກິດ ມະຫາວິທະຍາໄລແຫ່ງຊາດ ໃນວັນທີ 15 ທັນວາ 2025. ການສຳມະນາໃນຄັ້ງນີ້ຈັດຂຶ້ນໂດຍໂຄງການພັດທະນາຜູ້ນຳໄວໜຸ່ມໃນພາກພື້ນອາຊຽນ ທີ່ດຳເນີນງານໂດຍບໍລິສັດ Ascurres ແລະ Brand for Good ເພື່ອເປັນການສົ່ງເສີມການຮຽນຮູ້ທີ່ມີຈຸດປະສົງ ແລະ ການພັດທະນາອາຊີບທີ່ມີຄວາມຕ້ອງການໃນສັງຄົມປັດຈຸບັນ. ການສຳມະນາໃນຄັ້ງນີ້ດຳເນີນງານໂດຍຜ່ານຮູບແບບຄູ່ຮ່ວມງານກັບມະຫາວິທະຍາໄລ ແລະ ອົງການທ້ອງຖິ່ນ ເພື່ອເປັນການເປີດໂອກາດໃຫ້ແກ່ນັກສຶກສາທີ່ມີພື້ນຖານຊີວິດທີ່ແຕກຕ່າງກັນ ໄດ້ມາຮ່ວມໂຄງການໂດຍບໍ່ໄດ້ເສຍຄ່າ. ມີນັກສຶກສາເຂົ້າຮ່ວມປະມານ 200 ກວ່າຄົນ ເພື່ອຮຽນຮູ້ກ່ຽວກັບຄວາມເປັນຜູ້ນຳໃນການພັດທະນາຕົນເອງ, ການຮ່ວມມືສົ່ງເສີມນະວັດຕະກຳ ແລະ ຄວາມຮັບຜິດຊອບຕໍ່ສັງຄົມ ໂດຍຜ່ານບັນຍາກາດການຝຶກອົບຮົມ ແລະ ເຮັດກິດຈະກຳຕ່າງໆ. Ascurres ແມ່ນບໍລິສັດການພັດທະນາພາວະຄວາມເປັນຜູ້ນຳທີ່ກໍ່ຕັ້ງໂດຍທ່ານ ລໍເຣນລີ ໂດຍມຸ່ງໝັ້ນໃນການສົ່ງເສີມໃຫ້ໄວໜຸ່ມ ແລະ ພະນັກງານໄດ້ມີທັກສະຄວາມເປັນຜູ້ນຳຢ່າງມີຈຸດປະສົງ ແລະ ມີທັກສະຊີວິດທີ່ສາມາດປະຕິບັດຕົວຈິງໄດ້. ທ່ານ ລໍເຣນລີ ໄດ້ກ່າວວ່າ ຄວາມເປັນຜູ້ນຳເລີ່ມຈາກການມີຈຸດປະສົງ, ບໍ່ແມ່ນເລື່ອງຊັ້ນຕຳແໜ່ງ. ເມື່ອໄວໜຸ່ມເຂົ້າໃຈໃນສິ່ງທີ່ຕົນເອງມີຄວາມເຊື່ອ ແລະ ສິ່ງທີ່ສາມາດມີສ່ວນຮ່ວມໄດ້, ພວກເຂົາຈະກາຍເປັນຜູ້ນຳທີ່ສາມາດປ່ຽນແປງໃນທາງບວກ. ໂຄງການດັ່ງກ່າວນີ້ແມ່ນໄດ້ມີການຈັດຂຶ້ນມາແລ້ວໃນຫຼາຍປະເທດ, ເປັນຕົ້ນແມ່ນກຳປູເຈຍ, ອິນໂດເນເຊຍ, ສິງກະໂປ ແລະ ໄທ, ເຊິ່ງໃນປີນີ້ແມ່ນເລີ່ມຕົ້ນຈັດຢູ່ທີ່ປະເທດລາວ ເພື່ອເປັນການຂະຫຍາຍໂຄງການໃນພາກພື້ນອາຊຽນ, ເຊື່ອມໂຍງໃຫ້ນັກສຶກສາເຂົ້າໃນການຮຽນຮູ້ຈາກປະສົບການຕົວຈິງ ແລະ ຝຶກງານໃນອົງກອນທີ່ມີຄວາມມຸ່ງໝັ້ນໃນການເຕີບໂຕຢ່າງມີປະສິດທິພາບ ແລະ ມີຄວາມຮັບຜິດຊອບສູງ. ເຊິ່ງໂຄງການດັ່ງກ່າວນີ້ແມ່ນຍຶດຕາມຫຼັກ Purpose Formula ເຊິ່ງຊ່ວຍໃຫ້ນັກສຶກສາສາມາດເຂົ້າໃຈຈຸດແຂງ ແລະ ຄວາມມັກຂອງຕົນເອງ ເພື່ອສ້າງຄວາມໝາຍໃນການເປັນຜູ້ນຳທີ່ສາມາດເຊື່ອມໂຍງລະຫວ່າງຄວາມເປັນຕົນເອງ ແລະ ຢາກຈະສ້າງຜົນກະທົບທາງບວກຕໍ່ກັບສັງຄົມຢ່າງແທ້ຈິງ. ໃນໂອກາດດັ່ງກ່າວນີ້, ດຣ. ສຸລິຍາ ມູນນະລາດ, ຫົວໜ້າກົມຮ່ວມມືສາກົນ ມະຫາວິທະຍາໄລແຫ່ງຊາດ ໄດ້ກ່າວວ່າ, ຜ່ານການປະສານງານການສຶກສາ, ການພັດທະນາຜູ້ນຳ ແລະ ການຮຽນຮູ້ຈາກປະສົບການຕົວຈິງ, ພວກເຮົາມຸ່ງໝັ້ນໃນການກະກຽມຜູ້ນຳລາວຮຸ່ນໃໝ່ ໃຫ້ຄິດແບບວິເຄາະ, ມີຄວາມຮັບຜິດຊອບ ແລະ ມີສ່ວນຮ່ວມໃນການພັດທະນາຊຸມຊົນ ແລະ ປະເທດຊາດ. ດັ່ງນັ້ນ, ການສຳມະນາໃນຄັ້ງນີ້ຈະເປັນບາດກ້າວສຳຄັນໃນການສ້າງຄວາມເປັນຜູ້ນຳຮຸ່ນໃໝ່ ໃຫ້ມີແນວຄິດ, ມີທັກສະ ແລະ ຄວາມໝັ້ນໃຈໃນການເຂົ້າຮ່ວມໃນການພັດທະນາປະເທດຊາດ.